ຄະນະໂຄສະນາອົບຮົມແຂວງຈຳປາສັກ ສະຫຼຸບການຈັດຕັ້ງປະຕິບັດວຽກງານໃນສົກປີ 2025. ວັນທີ 19 ພຶດສະພານີ້, ຄະນະໂຄສະນາອົບຮົມແຂວງຈຳປາສັກ ໄດ້ຈັດກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການວຽກງານຈຸດສຸມປະຈຳປີ 2026. ກອງປະຊຸມໄດ້ຈັດຂຶ້ນຢູ່ຫ້ອງປະຊຸມຄະນະໂຄສະນາອົບຮົມແຂວງ ໂດຍການເປັນປະທານຂອງທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ມີຄະນະໂຄສະນາອົບຮົມແຂວງ, ຫົວໜ້າຄະນະໂຄສະນາອົບຮົມໜຶ່ງນະຄອນ ແລະ ເກົ້າເມືອງ, ມີຫົວໜ້າ, ຮອງຫົວໜ້າຂະແໜງ ແລະ ພະນັກງານວິຊາການພາຍໃນຄະນະໂຄສະນາອົບຮົມແຂວງເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ສຸກສົມພອນ ພົນອາສາ ຮອງຫົວໜ້າຄະນະໂຄສະນາອົບຮົມແຂວງ ກໍໄດ້ຜ່ານຮ່າງບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໂຄສະນາອົບຮົມປະຈຳປີ 2025 ແລະ ທິດທາງແຜນການວຽກງານຈຸດສຸມປະຈຳປີ 2026. ພ້ອມນີ້, ທ່ານ ຄຳປະສົງ ພົມມະວົງ ຫົວໜ້າຂະແໜງຄົ້ນຄວ້າ, ສັງລວມ ແລະ ຂໍ້ມູນຂ່າວສານ ກໍໄດ້ຜ່ານຮ່າງແຜນຍຸດທະສາດວຽກງານໂຄສະນາອົບຮົມແຂວງ ແຕ່ນີ້ຮອດປີ 2030. ໃນກອງປະຊຸມຍັງໄດ້ຜ່ານຂໍ້ຕົກລົງຂອງຫົວໜ້າຄະນະໂຄສະນາອົບຮົມແຂວງເລກທີ 191/ຄອຂ ຈສ ລົງວັນທີ 19 ພຶດສະພາ ປີ 2026 ວ່າດ້ວຍການປັບປຸງຊັບຊ້ອນພະນັກງານຫຼັກແຫຼ່ງ ແລະ ພະນັກງານວິຊາການພາຍໃນຄະນະໂຄສະນາອົບຮົມແຂວງ. ຈາກນັ້ນ, ປະທານກອງປະຊຸມກໍມີຄຳຖາມເຈາະຈີ້ມຕໍ່ຮ່າງບົດສະຫຼຸບທິດທາງແຜນການ ແລະ ຮ່າງແຜນຍຸດທະສາດຮອດປີ 2030 ພ້ອມທັງສະເໜີໃຫ້ຫົວໜ້າຄະນະໂຄສະນາອົບຮົມເມືອງນະຄອນປາກເຊ ປະກອບຄຳເຫັນ ແລະ ແລກປ່ຽນຖອດຖອນບົດຮຽນດ້ານວິຊາການເຊິ່ງກັນແລະກັນ. ຕອນທ້າຍ, ທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ປະທານກອງປະຊຸມກໍມີຄຳເຫັນສັງລວມ ແລະ ໂອ້ລົມ. ເນື້ອໃນສຳຄັນ, ທ່ານໄດ້ຍົກໃຫ້ເຫັນໝາກຜົນ, ຜົນງານທີ່ພົ້ນເດັ່ນຂອງວຽກງານໂຄສະນາອົບຮົມແຂວງ, ຜົນສຳເລັດໃນການຈັດກອງຝຶກອົບຮົມຍົກລະດັບເພື່ອສ້າງຄວາມເຂັ້ມແຂງໃຫ້ຄະນະພັກ, ຄະນະກຳມະການປົກຄອງຕາແສງໃນທົ່ວແຂວງ. ຈາກນັ້ນກໍຍົກໃຫ້ເຫັນທິດທາງແຜນການໃນການເພີ່ມທະວີການນຳພາຂອງພັກ, ໃນການສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງຕໍ່ວຽກງານການເມືອງ, ແນວຄິດໄປສູ່ຄຸນນະພາບໃໝ່, ໂດຍຍົກສູງບົດບາດນຳພາຂອງພັກໃນການເຄື່ອນໄຫວວຽກງານ, ປັບປຸງອົງການເສນາທິການດ້ານວຽກງານການເມືອງ, ແນວຄິດໃຫ້ສາມາດເຄື່ອນໄຫວຕາມພາລະບົດບາດຢ່າງເປັນເຈົ້າການ, ສ້າງການຫັນປ່ຽນຢ່າງແຂງແຮງດ້ານເນື້ອໃນ ແລະ ຮູບການເຮັດວຽກງານການເມືອງ, ແນວຄິດ, ສ້າງການຫັນປ່ຽນຢ່າງເລິກເຊິ່ງດ້ານຈິນຕະນາການໃນຖັນແຖວສະມາຊິກພັກ, ພະນັກງານ. ສຳລັບໜ້າທີ່ຈຸດສຸມ ແລະ ມາດຕະການຈັດຕັ້ງປະຕິບັດໃນຕໍ່ໜ້າ, ຄະນະພັກແຕ່ລະຂັ້ນ, ໂດຍສະເພາະເລຂາຄະນະພັກແຕ່ລະບ່ອນ, ຕ້ອງເອົາໃຈໃສ່ນຳພາ, ຊີ້ນຳວຽກງານການເມືອງ, ແນວຄິດ, ຍົກສູງບົດບາດຄວາມຮັບຜິດຊອບລວມຂອງໝູ່ຄະນະ ແລະ ຂອງແຕ່ລະສະຫາຍໃນຄະນະພັກຕໍ່ວຽກງານການເມືອງ, ແນວຄິດ, ເປັນເຈົ້າການຕິດຕາມກວດກາສະພາບບັນຫາເລັ່ງທວງຂອງຂະແໜງການ ແລະ ທ້ອງຖິ່ນຂອງຕົນ ເພື່ອສະໜອງຂໍ້ມູນທີ່ລະອຽດຈະແຈ້ງ ແລະ ຈັດຕັ້ງແກ້ໄຂບັນຫາໃຫ້ເປັນຮູບປະທຳ, ສ້າງຄວາມເຂົ້າໃຈເປັນເອກະພາບພາຍໃນການຈັດຕັ້ງ ແລະ ໃນສັງຄົມ. ຄະນະໂຄສະນາອົບຮົມແຂວງຕ້ອງສືບຕໍ່ຕິດຕາມການຈັດຕັ້ງຜັນຂະຫຍາຍ ແລະ ປະຕິບັດເນື້ອໃນມະຕິກອງປະຊຸມໃຫຍ່ທົ່ວປະເທດຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງຢ່າງເລິກເຊິ່ງທົ່ວເຖິງ ແລະ ໃຫ້ປາກົດຜົນເປັນຈິງ.